ສະບາຍດີທຸກຄົນເນາະ ມື້ນີ້ມາພົບກັບເບໂກຊິນອີກເຊັ່ນເຄີຍເນາະ ທາງຢູທູບເນາະ ແລ້ວກະໂກເບອິນໄຊທາງເຟສບຸກເນາະ ແລ້ວກະມື້ນີ້ຂ້ອຍຊິພາທຸກຄົນມາປ່ຽນຮູບພາບນິ້ງເນາະ ໃຫ້ສາມາດເວົ້າໄດ້ ແລະ ເຄື່ອນໄຫວເນາະ ກະໃຫ້ທຸກທ່ານເນາະ ເຂົ້າໄປເບິ່ງຕົວຢ່າງກັນເລີຍເນາະ ໃຫ້ທຸກຄົນເບິ່ງຕົວຢ່າງກັນເລີຍ. ສະບາຍດີ ຂ້ອຍຊື່ແກ້ວມະນີ ມື້ນີ້ຂ້ອຍຈະມາສອນທຸກຄົນຮຽນຮູ້ພາສາເອໄອ ແລະ ປ່ຽນຮູບພາບນິ້ງໃຫ້ເວົ້າໄດ້ ເນາະ ກະໃຫ້ທຸກທ່ານເຂົ້າໄປເລີ່ມກັນເລີຍເນາະ ກະມີແຕ່ໃຫ້ທຸກຄົນເນາະ ເຂົ້າໄປຕຽມໄຟລ໌ເນາະ ຫຼືວ່າຮູບພາບອີ່ຫຍັງຕ່າງໆເນາະ ກ່ອນວ່າເຮົາຈະເລີ່ມລົງມືເຮັດເນາະ ຕອນນີ້ຂ້ອຍກະໄດ້ຕຽມໄວ້ແລ້ວເນາະ ສຳລັບຮູບພາບເນາະ ນີ້ເນາະ ຂ້ອຍໄດ້ຕຽມໄວ້ແລ້ວເນາະ ກະມີພວກພາບ ແລ້ວກະພວກສຽງເນາະ ອີ່ຫຍັງຕ່າງໆເນາະ ຂ້ອຍໄດ້ອັດໄວ້ແລ້ວ ເຂົ້າໄປທີ່ກູເກີນເນາະ ແລ້ວກະເຂົ້າໄປຂຽນເນາະ ຂຽນໃສ່ວ່າ D ຂີດເນາະ D ຂີດ ID ເນາະ ແລ້ວກະໃຫ້ທຸກຄົນຄລິກ ຄລິກໃສ່ເລີຍເນາະ ຫຼັງຈາກນັ້ນເຮົາກໍຈະເຫັນເວັບໄຊນີ້ເນາະ d-id.com ເນາະ ແລະ ໃຫ້ທຸກຄົນຄລິກໃສ່ເລີຍ. ຫຼັງຈາກທີ່ເຮົາໄດ້ເຂົ້າມາ ເຮົາກໍຈະເຫັນໜ້າເວັບໄຊເນາະ ຂອງເຂົາເນາະ ກະຄືເປັນການປ່ຽນຮູບພາບເນາະ ໃຫ້ເວົ້າໄດ້ເນາະ ພາບນິ້ງເນາະ ໂຕນີ້ເປັນການເຮັດແບບອອນລາຍເນາະ ຫຼືວ່າໃຊ້ລະບົບເອໄອເນາະ ຄຳນວນເນາະ ກະໃຫ້ທຸກຄົນເຂົ້າໄປນີ້ເນາະ Try it now ນີ້ເນາະ. ແລ້ວຫຼັງຈາກນັ້ນເນາະ ໃຫ້ທຸກທ່ານເນາະ ເຂົ້າໄປທີ່ Start ເນາະ Start Free Trial ເນາະ ໂອເຄເນາະ ຫຼັງຈາກທີ່ເຮົາເຂົ້າມາທີ່ Start ແລ້ວ ກະໃຫ້ທຸກທ່ານຄລິກໃສ່ບ່ອນນີ້ເນາະ Create Video ເນາະ ຫຼືວ່າມາຄລິກໃສ່ໂຕນີ້ກະໄດ້ເນາະ Create Video ເນາະ ເບື້ອງຊ້າຍກັບເບື້ອງຂວາເນາະ ກະສາມາດ ໃຫ້ທຸກທ່ານຄລິກໃສ່ເລີຍເນາະ Create Video ເນາະ ຈາກນັ້ນແລ້ວເຮົາກະສາມາດເລືອກຮູບພາບເນາະ ຫຼືວ່າຮູບພາບທີ່ເຮົາໄດ້ຕຽມໄວ້ນັ້ນເອງເນາະ ແລ້ວກະໃຫ້ທຸກທ່ານຄລິກໃສ່ Add ບ່ອນນີ້ເນາະ ຫຼືວ່າບ່ອນກົດບວກນີ້ເນາະ ເຂົ້າມາທີ່ Add ແລ້ວລະບົບເຂົາໃຫ້ລັອກອິນເນາະ ດ້ວຍອີເມວເນາະ ກະໃຫ້ທຸກທ່ານມາຂຽນອີເມວໃສ່ນີ້ເນາະ ຫຼືວ່າພາສເວີດເນາະ ຕອນນີ້ຂ້ອຍໄດ້ເຂົ້າເປັນ ເຂົ້າຈີເມວແລ້ວເນາະ ໃຫ້ທຸກທ່ານຄລິກໃສ່ສະໝັກເປັນຈີເມວເລີຍ. ຕອນນີ້ເຂົາກໍຈະໃຫ້ເລືອກວ່າເຮົາຈະໃຊ້ບັນຊີໂຕໃດລັອກອິນເນາະ ຕອນນີ້ຂ້ອຍຈະເອົາບັນຊີໂຕນີ້ເນາະ BVNX 2023 ເນາະ ຈາກນັ້ນເຮົາກໍຈະໃສ່ພາສເວີດອີເມວຂອງເຮົາເນາະ. ໂອເຄ ຫຼັງຈາກເຮົາໄດ້ລັອກອິນແລ້ວເນາະ ເຮົາກະເຂົ້າມາທີ່ Create Video ໃໝ່ເນາະ ແລ້ວກະເຂົ້າມາທີ່ Add ໃໝ່ອີກບາດໜຶ່ງເນາະ ແລ້ວກະເຂົ້າໄປເອົາຮູບພາບທີ່ເຮົາໄດ້ກຽມໄວ້ເນາະ ຕອນນີ້ຂ້ອຍຈະເອົາຮູບພາບນີ້ເນາະ. ໂອເຄເນາະ ຫຼັງຈາກທີ່ເຮົາໄດ້ຮູບພາບເຂົ້າມາແລ້ວເນາະ ເຮົາກະມາຂຽນສະຄຣິບຢູ່ບ່ອນນີ້ເນາະ ວ່າເຮົາຕ້ອງການໃຫ້ຮູບນີ້ເວົ້າຫຍັງເນາະ ເຮົາກະສາມາດຂຽນໄດ້ເນາະ ຕົວຢ່າງວ່າ ສະບາຍດີເນາະ. ກໍລະນີທີ່ວ່າເຮົາຂຽນຊ້າເນາະ ເຮົາກະສາມາດເອົາໄຟລ໌ ຕົວໜັງສືເນາະ ສາມາດກັອບປີ້ມາວາງໄວ້ເລີຍກະໄດ້ເນາະ ແຕ່ຕອນນີ້ຂ້ອຍໄດ້ສ້າງໄວ້ແລ້ວເນາະ ຂ້ອຍຈະບໍ່ຂຽນເນາະ ແຕ່ວ່າຖ້າທ່ານໃດຢາກຈະຂຽນກະສາມາດຂຽນໄດ້ເນາະ ຕອນນີ້ຂ້ອຍໄດ້ກຽມໄຟລ໌ໄວ້ແລ້ວເນາະ. ໂອເຄເນາະ ໄຟລ໌ນີ້ຂ້ອຍກະໄດ້ຂຽນໄວ້ແລ້ວເນາະ ກະສາມາດກັອບປີ້ໄວ້ເລີຍເນາະ ກະສາມາດກັອບປີ້ໄດ້ເລີຍ. ສຳລັບທ່ານໃດທີ່ຢາກຂຽນເນາະ ກໍສາມາດຂຽນໄດ້ເນາະ, ແຕ່ວ່າຕອນນີ້ຂ້ອຍໄດ້ຂຽນໄວ້ຢູ່ທີ່ Word ແລ້ວເນາະ ແລະ ຕອນນີ້ຂ້ອຍກໍມາວາງໃສ່ເລີຍ ນີ້ເນາະ. ແລ້ວຫຼັງຈາກນັ້ນໃຫ້ທຸກທ່ານເລືອກພາສາເນາະ. ຕອນນີ້ໃຫ້ເຮົາເລືອກເປັນພາສາລາວເນາະ. ຖ້າທ່ານເປັນຄົນປະເທດໃດກໍສາມາດເລືອກເປັນປະເທດນັ້ນເນາະ. ບັດນີ້ເຂົາຈະໃຫ້ເຮົາເລືອກວ່າ ເຮົາຈະເລືອກເປັນສຽງຜູ້ຍິງຫຼືຜູ້ຊາຍເນາະ. ເພາະວ່າລະບົບເຂົາຈະມີຊື່ໃຫ້ເນາະ ຢູ່ນີ້ເນາະ. ຜູ້ຍິງກໍແມ່ນແກ້ວມະນີເນາະ, ຜູ້ຊາຍແມ່ນຈັນທະວົງເນາະ. ໂອເຄເນາະ, ຕອນນີ້ເຮົາກໍໄດ້ເລືອກເປັນພາສາລາວເນາະ ແລະກໍເລືອກສຽງເປັນຜູ້ຍິງ ກໍຄືແກ້ວມະນີເນາະ. ຫຼັງຈາກທີ່ເຮົາເລືອກແລ້ວເນາະ ກໍໃຫ້ທຸກທ່ານກົດ Generate Video ເນາະ. ເລືອກອີກບາດໜຶ່ງເນາະ ກົດ Generate. ຕອນນີ້ວິດີໂອທີ່ເຮົາໄດ້ສ້າງເປັນຮູບພາບທີ່ເວົ້າໄດ້ກໍແລ້ວແລ້ວເນາະ, ກໍມີແຕ່ໃຫ້ທຸກທ່ານກົດ ຈາກນັ້ນແລ້ວເຮົາມາກົດເປີດເບິ່ງເນາະ ແລະເຮົາມາລອງຟັງເບິ່ງເນາະ. ສະບາຍດີ, ຂ້ອຍຊື່ແກ້ວມະນີ. ມື້ນີ້ຂ້ອຍຈະມາສອນທຸກຄົນຮຽນຮູ້ພາສາ AI ແລະ ປ່ຽນຮູບພາບນິ້ງໃຫ້ເວົ້າໄດ້. ແລະຕໍ່ໄປເນາະ ເຮົາສາມາດເອົາສຽງເຂົ້າມາໄດ້ເນາະ. ໂອເຄເນາະ, ໃຫ້ທຸກທ່ານເຂົ້າມາເລີ່ມໃໝ່ໄດ້ເນາະ. ຕອນນີ້ຂ້ອຍຈະໃສ່ສຽງກໍຄື Audio ເນາະ, ຫວ່າງໜຶ່ງເຮົາຈະໃສ່ເປັນ Script ເນາະ ກໍຄືຕົວໜັງສື. ແລະໃຫ້ທຸກທ່ານເຂົ້າມາເລືອກຮູບອີກບາດໜຶ່ງ. ຕອນນີ້ຂ້ອຍໄດ້ກຽມຮູບໄວ້ແລ້ວເນາະ, ກໍຄືເລືອກຮູບເລີຍ. ໂອເຄເນາະ, ສຳລັບສຽງນີ້ເນາະ ກໍໃຫ້ທຸກທ່ານອັດສຽງໄວ້ກ່ອນ ເພາະວ່າເຮົາຈະເວົ້າຜ່ານໄມເລີຍບໍ່ໄດ້ເນາະ, ກໍໃຫ້ທຸກທ່ານກຽມໄຟລ໌ສຽງໄວ້ເນາະ. ກໍໃຫ້ທຸກຄົນເຂົ້າໄປທີ່ອັບໂຫຼດສຽງເລີຍ. ຕອນນີ້ຂ້ອຍໄດ້ຕຽມໄວ້ແລ້ວເນາະ. ໂອເຄເນາະ, ຕອນນີ້ເຮົາມາລອງຟັງເບິ່ງເນາະ, ຟັງສຽງທີ່ເຮົາໄດ້ຕຽມໄວ້. ສະບາຍດີ, ຂ້ອຍຊື່ຈັນທະວົງ. ມື້ນີ້ຂ້ອຍຈະມາສອນທຸກຄົນຮຽນຮູ້ພາສາ AI ແລະ ປ່ຽນຮູບພາບນິ້ງໃຫ້ເວົ້າໄດ້. ຫຼັງຈາກທີ່ເຮົາໄດ້ເອົາສຽງເຂົ້າມາແລ້ວ ໃຫ້ທຸກທ່ານກົດ Generate Video ເລີຍເນາະ, ແລ້ວກໍມາກົດ Generate ອີກບາດໜຶ່ງ. ຈາກນັ້ນກໍໃຫ້ກົດໄປທີ່ດາວໂຫຼດເນາະ. ຕອນນີ້ກໍສຳເລັດແລ້ວ, ກໍມາລອງເປີດເບິ່ງເນາະ, ມາລອງເປີດຟັງເບິ່ງເນາະ. ສະບາຍດີ, ຂ້ອຍຊື່ຈັນທະວົງ. ມື້ນີ້ຂ້ອຍຈະມາສອນທຸກຄົນຮຽນຮູ້ພາສາ AI ແລະ ປ່ຽນຮູບພາບນິ້ງໃຫ້ເວົ້າໄດ້. ໂອເຄເນາະ, ສຳລັບຄລິບວິດີໂອນີ້ເນາະ ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ກໍຂອບໃຈທ່ານເນາະ ທີ່ໃຫ້ກຽດຕິດຕາມຮັບຊົມເນາະ. ຖ້າຫາກທ່ານໃດມີຄວາມຄິດເຫັນຢາກຈະສອບຖາມເນາະ ກໍສາມາດຄອມເມັນໄວ້ທີ່ໃຕ້ວິດີໂອໄດ້ເນາະ. ສຳລັບມື້ນີ້ເນາະ ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.